ໃນອະບາຍ, ທໍລະມານສັດເດຍລະສານ, ທໍລະມານເປັນເປດ ແລ້ວກະສີ່ ຫ້າເນາະ. ຂໍນອບນ້ອມເຖິງພະລັດຕະນະໄຕ ຈົ່ງມີແດ່ຂ້ານ້ອຍ. ຂໍເທິດນ້ອມພະທຳໄຕອັນລ້ຳຄ່າ, ພະພຸດທາຜູ້ຕົກຕັ້ງເປັນອົງແກ້ວໜ່ວຍປະຖົມ, ອະທິວັດກັບກົມພະທຳສ່ອງຜ່ອງໃສ, ເລີດວິໄລງາມບົດດັງຈຸລິຍັງພື້ນ, ຜູ້ເປັນໜ້າເພິ່ງກອງໂລດ ດົນປະສັງອົງເອກ ວັນທະນານົບໄຫວ້ ກະມາຄົມກັບການ. ອັນນີ້ຈະກ່າວທຳມະ ຂໍ້ອັດຂໍ້ທຳ ເປັນຄະຕິເຕືອນໃຈເນາະ, ມັນເປັນທຳມະກ່ອນນອນຂອງແລງຂອງມື້ນີ້. ເຮົາຕັ້ງອົກຕັ້ງໃຈຟັງທຳດ້ວຍຄວາມເຄົາລົບເນາະ. ຕໍ່ໄປ ມື້ນີ້ຈະມາກ່າວທຳມະ. ທຳມະມີວ່າ ການຮູ້ອະລິຍະສັດເນາະ, ຮີບຟ້າວ ຮີບຟ້າວກວ່າການມາດັບໄຟທີ່ທຳຫຼັງໄຟໄໝ້ຢູ່ເທິງຫົວເນາະ. ເຮົາກໍເຄີຍຍິນໄດ້ຟັງຈາກເລື່ອງນີ້ຫຼາຍ, ແຕ່ວ່າເຮົາມາຟັງຕື່ມ ມາທົບທວນຕື່ມເນາະ, ຟັງເພື່ອໃຫ້ຊັດແຈ້ງ ໃຫ້ເຂົ້າໃຈເລິກເຊິ່ງທຳມະຄຳສອນຂອງພະເຈົ້າເນາະ. ເປັນຫຍັງພະເຈົ້າຈຶ່ງວ່າໃຫ້ເຮົາມາຮູ້ອະລິຍະສັດສີ່? ການຮູ້ອະລິຍະສັດສີ່ເຮັດໃຫ້ເຮົານະ ບໍ່ກັບມາເປັນທຸກ, ບໍ່ກັບມາເປັນ ຢູ່ໃນສັງສາລະວັດສາມຢ່າງເນາະ. ທໍລະມານໃນອະບາຍ, ທໍລະມານສັດເດຍລະສານ, ທໍລະມານເປັນເປດ ແລ້ວກະສີ່ ຫ້າເນາະ, ກັບມາເປັນມະນຸດແລ້ວຍັງເປັນທຸກເນາະ. ແຕ່ວ່າການຮູ້ອະລິຍະສັດສີ່ເຮັດໃຫ້ເຮົາພົ້ນຈາກທຸກ ແລ້ວເຮັດໃຫ້ເຮົາພົ້ນຈາກ ບໍ່ຕ້ອງກັບມາເປັນທຸກຕະຫຼອດໄປເນາະ. ເຮົາໄປຟັງພ້ອມເລີຍເນາະ. ພະເຈົ້າຕັດໄວ້ວ່າ ພິກຂຸທັງຫຼາຍ, ເມື່ອໄຟໄໝ້ລຸກພາບພາບ ລຸກພາບພາບເນາະ, ຢູ່ທີ່ເສື້ອຜ້າກໍດີ, ຢູ່ທີ່ເທິງຫົວກໍດີ ແລະ ບຸກຄົນນັ້ນຄວນຈະເຮັດແນວໃດ? ເວລາໄຟໄໝ້ໂສ້ງ ໄໝ້ເສື້ອ ໄໝ້ອັນນັ້ນເຮົາ ຄັນຕໍ່ແບບຄົນຊາວບ້ານເຮົາວ່າ ສຳລັບຊາວບ້ານເນາະ ເຮົາວ່າ ໂອ້ຍ ເຮົາກໍຕ້ອງມອດໄຟກ່ອນເນາະ, ມອດໄຟມອດອັນນັ້ນກ່ອນ. ແລະ ພິກຂຸທັງຫຼາຍກໍຕອບແນວນີ້ເນາະ, ພິກຂຸ ເພິ່ນໄດ້ຟັງຜູ້ມີພະພາກເຈົ້າຖາມນະ, ພິກຂຸທັງຫຼາຍກໍຕອບວ່າ ຂ້າແຕ່ພະອົງຈະເລີນ, ເມື່ອໄຟໄໝ້ລຸກພາບພາບ ຢູ່ທີ່ເສື້ອຜ້າກໍດີ, ຢູ່ທີ່ເທິງຫົວກໍດີ, ເມື່ອຈະດັບເສຍເຊິ່ງໄຟ ທີ່ເສື້ອຜ້າກໍດີ, ທີ່ເທິງຫົວກໍດີ, ສິ່ງທີ່ບຸກຄົນນັ້ນຄວນຈະທຳໂດຍຈິງຄື ສັນທະ ວາຍາມະ ອຸດສາຫະ ອຸດໂສລາຫິ ອັບປະຕິວາຍານິ ສະຕິ ແລະ ສຳປະຊັນຍະ ເພື່ອຈະດັບໄຟນັ້ນເອງ. ເມື່ອພິກຂຸທັງຫຼາຍກໍຕອບແບບນີ້ເນາະ, ມາຟັງຄຳສອນຂອງພະຜູ້ມີພະພາກເຈົ້າຕາມເນາະ. ພິກຂຸທັງຫຼາຍ, ເຖິງແມ່ນຢ່າງນັ້ນກໍດີ, ວິນຍູຊົນຈະບໍ່ໃສ່ໃຈ, ຈະບໍ່ເອົາໃຈໃສ່ກັບເສື້ອຜ້າກໍດີ, ຫົວກໍດີ, ທີ່ໄຟໄໝ້ກຳລັງໄໝ້ລຸກທາບທາບຢູ່, ແຕ່ວ່າ ແຕ່ຈະຮູ້ສຶກວ່າສິ່ງທີ່ຄວນກະທຳໂດຍຍິ່ງກໍຄື ສັນທະ ວາຍາມະ ອຸດສາຫະ ອຸດໂສລາຫິ ອຸດໂສລາຫິ ຂະຫຍັນແຂງ ອັບປະຕິວານິ ບໍ່ຖອຍຫຼັງ ສະຕິ ແລະ ສຳປະຊັນຍະ ເມື່ອຮູ້ສະເພາະຕາມເປັນຈິງ ແລະ ອະລິຍະສັດສີ່ ທັງທີ່ຕົນບໍ່ຮູ້ສະເພາະອະລິຍະສັດສີ່ຄືແນວໃດເນາະ. ເຈົ້າວ່າແນວໃດ? ເຮົາຕ້ອງມາຮູ້ອະລິຍະສັດສີ່ກ່ອນ. ການທີ່ເຮົາມາຮູ້ອະລິຍະສັດສີ່ ເຮັດໃຫ້ເຮົາບໍ່ຕ້ອງກັບມາເກີດ ຄືເວົ້າມາເນາະ, ບໍ່ມາທຸກ ບໍ່ມາຍາກ ບໍ່ມາເປັນທຸກແລ້ວເປັນທຸກເນາະ. ຈັກເຮົາຈະໄດ້ເກີດມາເປັນຄົນອີກ ເຮົາກໍບໍ່ຮູ້ເນາະ. ເຮົາຟັງກ່ອນເນາະ. ອະລິຍະສັດສີ່ ໜຶ່ງຄືທຸກ, ເຮົາກໍເຄີຍເຫັນ ເຫັນຢູ່ຕໍ່ໜ້າ ເຫັນທຸກມື້ ທຸກ ທຸກ ເຮົາເປັນທຸກຍ້ອນຫຍັງ? ຍ້ອນຫາເງິນຫາຢູ່ຫາກິນນັ້ນລະ. ທຸກ ຄັນບໍ່ມີກໍບໍ່ໄດ້ກິນ ກໍທຸກນັ້ນແຫຼະ. ອັນນີ້ແຫຼະຄວາມທຸກຂອງເຮົາ ຈະມີຢູ່ຕໍ່ໜ້າ ແຕ່ວ່າເຮົາບໍ່ຮູ້ຈັກທຸກເນາະ, ບໍ່ຮູ້ຈັກທຸກ ເຮັດໃຫ້ເຮົາຫັ້ນນະ ສະແຫວງຫາຄວາມທຸກມາໃສ່ຕົວເອງເນາະ. ມັນທຸກຢູ່ມື້ຍັງບໍ່ໜັກບໍ່ ມັນເບົາເຮງບໍ່ ມັນທຸກຄືມື້ນີ້ ມັນບໍ່ທຸກຫຼາຍບໍ່? ເຮົາຈຶ່ງພາກັນໄປສະແຫວງຫາທຸກມາໃສ່ ຈຶ່ງພາຄົນມາ ຄົນມາຫຼາຍຂຶ້ນ ຫຼາຍຂຶ້ນ ກໍເລີຍເປັນທຸກຢູ່ໃນຈິດໃນສິ່ງນັ້ນ ວ່າສິ່ງນັ້ນແມ່ນຂອງເຮົາ. ພາໄປມາກໍເປັນທຸກ, ມັນເສຍໄປກໍເປັນທຸກ, ມັນໄດ້ມາກໍບໍ່ຮັກສາກໍເປັນທຸກນັ້ນແຫຼະເນາະ. ສອງ ສະມຸໄທ ຄືເຫດແຫ່ງຄວາມທຸກ ທີ່ເວົ້າມາ ເຫດແຫ່ງເກີດທຸກ ມັນເກີດມາຈາກໃສ? ເກີດການສະແຫວງຫາ. ເມື່ອເຮົາໄປສະແຫວງຫາ ເມື່ອເຮົາໄປສະແຫວງຫາເນາະ ມັນຕົ້ນເຫດຄືຄວາມຂະຫຍານຢາກ ຢາກເປັນນັ້ນ ຢາກເປັນນີ້ ຢາກລວຍ ຢາກຮັ່ງ ຢາກມີ ບໍ່ຢາກຈົນເນາະ ບໍ່ຢາກຈົນ. ເມື່ອເຮົາບໍ່ຢາກຈົນ ເຮົາກໍເປັນທຸກນຳມັນ. ເຮົາຢາກລວຍກໍເປັນທຸກນຳ ບໍ່ມີເງິນຊິເກັບ ບໍ່ມີເງິນມ້ຽນ ຢ້ານພີ່ນ້ອງ ຢ້ານໂຈນ ຢ້ານຂະໂມຍມາລັກ ເປັນທຸກ ສາເຫດນີ້. ສາມ ຄວາມດັບແຫ່ງທຸກ. ເຮົາບໍ່ຮູ້ຄວາມດັບແຫ່ງທຸກແມ່ນຫຍັງ. ການດັບແຫ່ງທຸກຄືການປະຕິບັດ, ການປະຕິບັດສົມຄວນແກ່ທຳ, ການໄດ້ຟັງໄດ້ຍິນໄດ້ຟັງຄຳສອນຂອງພະຜູ້ມີພະພາກເຈົ້າ ແລ້ວນຳເອົາໄປປະຕິບັດ ເພື່ອຈະໄດ້ເປັນປະໂຫຍດແກ່ຕົວເອງ ແລະ ບຸກຄົນອື່ນ. ອັນນັ້ນຄືການດັບທຸກ. ເອົາໃສ່ໃຈ, ເອົາແຍກຂາຍ, ເອົາໄປວິຈາລະນາ ທຸກເຊົ້າທຸກແລງວ່າອັນໃດເປັນທຸກ, ອັນໃດເຮັດໃຫ້ເກີດທຸກ. ວິຈາລະນາຄຳສອນຂອງເຈົ້າທຸກວັນທຸກຄືນທຸກຍາມ, ວິຈາລະນາຈົນວ່າມັນຈົນເຂົ້າໃຈໃນຄຳສອນຂອງເຈົ້າພຸ້ນນະ. ມັນຈະຟັງຢ່າງດຽວ ມັນບໍ່ສາມາດເຮັດຫຍັງໄດ້. ຈື່ວ່າບໍ່ສາມາດເຮັດຫຍັງໄດ້, ຈົນວ່າເຮົາໄປທ່ອງ, ຈົນວ່າມັນເຂົ້າໄປໃນຫົວໃຈພຸ້ນ, ເຮົາໄປເຫັນແຈ້ງຕາມຄວາມເປັນຈິງພຸ້ນ, ຈຶ່ງຮູ້ວ່າມັນປະເສີດປານໃດນະ, ອະລິຍະສັດສີ່. ສີ່ ຄືຂໍ້ປະຕິບັດໃຫ້ເຖິງຄວາມດັບແຫ່ງທຸກເນາະ. ຂໍ້ປະຕິບັດເປັນໃດ? ເພິ່ນບອກແນວທາງເດີນຈົງກົມ, ເດີນຮູ້ລົມຫາຍໃຈເຂົ້າອອກ, ນັ່ງສະມາທິ ຮູ້ກຳມະ ຮູ້ສະຕິສຳປະຊັນຍະ, ມີສະຕິຫາຍໃຈເຂົ້າ, ມີສະຕິຫາຍໃຈອອກເນາະ. ຮູ້ທຸກເວລາ, ເວລາຢືນ, ເວລານັ່ງ, ເວລານອນ, ຮູ້ກິລິຍາທ່າທາງ, ກິລິຍາມາລະຍາດ, ມັນຮຽບຮ້ອຍ, ມັນງາມ, ມີສະຕິຕະຫຼອດເວລາ. ອັນນີ້ເພິ່ນເອີ້ນວ່າຄົນທີ່ປະຕິບັດສົມຄວນແກ່ທຳ. ແຕ່ສຳມາສຳພຸດທະເຈົ້າຕັດໄວ້ວ່າ ການປະຕິບັດ ການທີ່ເຮົາເອົາດອກໄມ້ທູບທຽນ ຫຼືວ່າເປັນ ເອົາເປັນອັນນັ້ນໄປບູຊາ ມັນໄດ້ອານິສົງນ້ອຍທີ່ສຸດເນາະ, ອານິສົງນ້ອຍຫຼາຍ. ການທີ່ເຮົາ ເຈົ້າຕັດໄວ້ວ່າ ການທີ່ເຮົາຈະປະຕິບັດເນາະ ບູຊາພະຜູ້ມີພະພາກເຈົ້າ ຄືວ່າເອົາຮ່າງກາຍ ເອົາຈິດ ເອົາໃຈເຮົາໄປບູຊາ ເອົາໄປປະຕິບັດ ໄປສຶກ ປະຕິບັດ ໄປຟັງ ໄປໃສ່ໃຈສັດທາ ແລະ ຮູ້ໃນຄຳສອນຂອງພະຜູ້ມີພະພາກເຈົ້າ ເຫັນໃນເລື່ອງນັ້ນ ເຫັນຄວາມເປັນຈິງຂອງໃນ ເຂົ້າໃຈໃນເລື່ອງນັ້ນ ອັນນັ້ນແຫຼະຄືການປະຕິບັດບູຊາ ສົມຄວນແກ່ການບູຊາຂອງພະຜູ້ມີພະພາກເຈົ້າ. ເຮົາສຶກສາເນາະ ສຶກສາໃນເລື່ອງຂອງພະເຈົ້າ ເຈົ້າຕັດໄວ້ວ່າ ການບູຊາເນາະ ການບູຊາຂອງພະຜູ້ມີ ເອົາຮ່າງກາຍເຮົາປະຕິບັດ ເພື່ອຈິດໃຈຂອງເຮົາຫຼຸດພົ້ນ ເຮັດຈິດໃຈຂອງເຮົາຜ່ອງແຜ້ວ ເຮັດຈິດໃຈຂອງເຮົາຂາວສະອາດຕະຫຼອດວັນຕະຫຼອດຄືນ ແລະ ປະຕິບັດຮ່າງກາຍສະອາດ ວາຈາສະອາດ ໃຈສະອາດ. ນັ້ນແຫຼະຄືການບູຊາຕໍ່ພະຜູ້ມີພະພາກເຈົ້າ ແລະ ການເຂົ້າໃຈໃນຄຳສອນເຈົ້າ ແລະ ໄປນຳເຜີຍແຜ່ ໄປບອກຕໍ່ຄົນ ຊັກຊວນຄົນທີ່ເປັນມິດອຳມາດຍາດສາຍໂລຫິດເຂົ້າມາຟັງທຳ ຊວນພີ່ນ້ອງອ້າຍນ້ອງມາປະຕິບັດ ມາທານ ມາຮັກສາສິນ ມາຈະເລີນເມດຕາພາວະນາ ມາປະຕິບັດ. ອັນນັ້ນກໍເປັນອານິສົງຄືການປະຕິບັດບູຊາຂອງພະຜູ້ມີພະພາກເຈົ້າເນາະ. ອັນນີ້ຄືເປັນແທ້ຈິງເນາະ ຄືການເປັນຄົນທີ່ເຂົ້າໃຈໃນຄຳສອນເຈົ້າຢ່າງຄ່ອງແທ້ເນາະ. ແຕ່ວ່າເຈົ້າວ່າ ເພາະເຫດນັ້ນ ໃນເລື່ອງນີ້ເຈົ້າຕ້ອງປະກອບຢູ່ກັບກຳອັນເປັນເຄື່ອງເຮັດໃຫ້ຮູ້ວ່າທຸກເປັນເຊັ່ນນີ້ ເຫດໃຫ້ເກີດທຸກເປັນເຊັ່ນນີ້ ແລະ ຄວາມດັບແຫ່ງທຸກເປັນເຊັ່ນນີ້ ແລະ ຄວາມດຳເນີນໃຫ້ເຖິງຄວາມດັບແຫ່ງເປັນເຊັ່ນນີ້ ແລະ ຄວາມດັບບໍ່ເຫຼືອແຫ່ງທຸກເປັນເຊັ່ນນີ້ ດັ່ງນີ້ເນາະ. ເຮົາຈຶ່ງເຂົ້າໃຈໃນຄຳສອນຂອງເຈົ້າ ເຫັນແຈ້ງຕາມອະລິຍະສັດ. ພະເຈົ້າວ່າ ພິກຂຸໃດແນະນຳອຸບາສົກ ພິກຂຸໃດ ພິກຂຸນີ ອຸບາສົກ ອຸບາສິກາ ແນະນຳການຮູ້ອະລິຍະສັດສີ່ ການປະຕິບັດ ການເຜີຍແຜ່ໃນຄຳສອນຂອງເຈົ້າ ເປັນແຫ່ງຄວາມມາແຫ່ງຄວາມສຸກ ຄວາມຈະເລີນ ຊີວິດກ້າວໜ້າ ອາຊີບການງານຂອງເຮົາເນາະ. ອັນນີ້ກໍຄືທຳມະອະລິຍະສັດສີ່ເນາະ. ເຮົາມາຟັງອີກຂໍ້ທີສອງເນາະ ຂໍ້ສຸດທ້າຍເນາະ ເປັນພະສູດ ສຸດຕະປິດົກ ພະສູດສຸດທ້າຍ ທຳສີ່ປະການ ເປັນຄຸນສົມບັດຂອງໂສດາບັນ ເປັນແນວໃດ? ທຳສີ່ປະການ ໄປຟັງເນາະ. ດັ່ງນັ້ນ ພະສາລີບຸດໄດ້ເຂົ້າໄປເຝົ້າພະຜູ້ມີພະພາກເຈົ້າເຖິງທີ່ປະທັບ ຖວາຍບັງຄົມພະຜູ້ມີພະພາກເຈົ້າແລ້ວ ນັ່ງທີ່ສົມຄວນຂ້າງໜຶ່ງ. ອັນແລ້ວໄດ້ພະຜູ້ມີພະພາກເຈົ້າຖາມພະສາລີບຸດວ່າ ສາລີບຸດ ໂສດາປັດຕິຍະຕິຍັງຄະ ຫຼື ໂສດາປັດຕິຍັງຄະ ດັ່ງນີ້. ໂສດາປັດຕິຍັງຄະເປັນແນວໃດເນາະ? ເມື່ອເວລານັ້ນ ພະສາລີບຸດໄດ້ເຂົ້າໄປເຝົ້າພະຜູ້ມີພະພາກເຈົ້າ ແມ່ຮອດແລ້ວ ນັ່ງອະທິວາດບັງຄົມແລ້ວ ນັ່ງທີ່ສົມຄວນຂ້າງໜຶ່ງແລ້ວ ແລ້ວກໍໄປ ພະຜູ້ມີພະພາກເຈົ້າກໍເລີຍຖາມວ່າ ພະໂສດາບັນເປັນແນວໃດ? ພະໂສດາປັດຕິຍັງຄະເປັນແນວໃດເນາະ? ເມື່ອເປັນແນວນັ້ນ ພະສາລີບຸດກໍເລີຍຕອບວ່າ ຂ້າແຕ່ພະອົງຈະເລີນ ໂສດາປັດຕິຍັງຄະ ຄືການຄົບອັດຕະບຸລຸດ, ການຟັງທຳພະສັດຈະທຳ, ສີ່, ການທຳໃຫ້ໃຈ ໄວ້ໃນໃຈໂດຍລະອຽດ ແລະ ການປະຕິບັດສົມຄວນແກ່ທຳນະ. ເມື່ອພະສາລີບຸດຕອບສີ່ຂໍ້ມາແລ້ວ ພະຜູ້ມີພະພາກເຈົ້າກໍໄດ້ຕອບວ່າ ສາທຸ ສາທຸ ຖືກແລ້ວ ຖືກແລ້ວ ສາລີບຸດ. ໂສຕາປັດຕິຍັງຄະ ຄືການຄົບອັດຕະບຸລຸດ, ການຟັງທຳອັດຕະບຸລຸດ, ການທຳໃນໃຈໃຫ້ລະອຽດ, ການປະຕິບັດສົມຄວນແກ່ທຳນະ. ຄືເຮົາເວົ້າມານີ້ ຄືວ່າສະແດງທຳມານີ້ ສິ່ງທີ່ເຮົາບໍ່ຮູ້ ເຮົາບໍ່ເຂົ້າໃຈ ເຮົາກໍໄປນັ່ງໃກ້ກັບຄູບາອາຈານຜູ້ມີຄວາມຮູ້ ມີປັນຍາ ສອບຖາມສິ່ງທີ່ເຮົາບໍ່ຮູ້ ເຮົາບໍ່ເຂົ້າໃຈ, ສອບຖາມທີ່ຜູ້ເພິ່ນປະຕິບັດມາ ເພິ່ນແນະນຳທາງທີ່ດີເນາະ. ຄົບ ອັນນີ້ເພິ່ນວ່າການຄົບຫາອັດຕະບຸລຸດຜູ້ມີປັນຍາ ຜູ້ປະຕິບັດ. ສອງ ການຟັງອັດຕະທຳ ຈົ່ງໃສ່ໃຈ ເອົາຈິດເອົາໃຈຈ່ອມາຟັງທຳໃຫ້ມັນຮູ້ເລື່ອງ, ບໍ່ແມ່ນເອົາຈິດເອົາໃຈ ເວລາມານັ່ງແລ້ວ ຫູຟັງຢູ່ ແຕ່ວ່າຈິດໃຈຂອງເຮົາມັນບໍ່ໄດ້ຢູ່ໃນການຟັງ, ຈິດໃຈຂອງເຮົາມັນຢູ່ບ້ານຢູ່ເຮືອນ ຢູ່ບ່ອນທີ່ເຮົາຢາກໄປສຸດ, ບາງເທື່ອກໍຟ້າວຟັງ ເອົາໄປເອົາມາຟັງທຳກໍບໍ່ຮູ້ເລື່ອງເນາະ. ອັນນີ້ແຫຼະເພິ່ນວ່າການຟັງອັດຕະທຳ, ການຟັງອັດຕະທຳໃຫ້ເຮົາມີສະຕິ ແລະ ປັນຍາ ໄດ້ເຫັນແຈ້ງໃນເລື່ອງທຸກ, ໃນເຫດໃຫ້ເກີດທຸກ, ໃນຄວາມດັບແຫ່ງທຸກ ແລະ ການປະຕິບັດ. ເຮົາເຂົ້າໃຈແລ້ວ ນຳເອົາໄປປະຕິບັດ ເຫັນຜົນເຫັນພາງຄວາມສຸກຢ່າງແທ້ຈິງ. ອັນນັ້ນແຫຼະຄືການຟັງອະທຳອັນຍອດຍິ່ງ ຫາອັນໃດບໍ່ໄດ້. ບໍ່ຄືການຟັງເພງ, ບໍ່ຄືການເບິ່ງລະຄອນ, ເບິ່ງໝໍລຳ ສິ່ງເຫຼົ່ານັ້ນນະ ເປັນໄປເພື່ອຄວາມທຸກ, ເປັນໄປເພື່ອຄວາມບໍ່ດັບແຫ່ງທຸກ, ເປັນແຕ່ບຸນ ບໍ່ເກີດປະໂຫຍດຫຍັງເລີຍ. ການເຮົາຟັງທຳນະ ເປັນປະໂຫຍດຫຼາຍເນາະ. ຟັງຕໍ່ເນາະ. ສາມ ການຟັງ ການກະທຳໃຫ້ໃຈໂດຍລະອຽດ. ເມື່ອຟັງແລ້ວ ໃສ່ໃຈໃນເລື່ອງນັ້ນ, ທຳມະນັ້ນເປັນແນວໃດ, ຄວາມທຸກເປັນແນວໃດ. ເມື່ອບໍ່ເຂົ້າໃຈແລ້ວກະຟັງແລ້ວນັ້ນ ຍັງຄາໃຈ ຍັງຂໍ້ໃດຂໍ້ໜຶ່ງ ສອບຖາມເພິ່ນເນາະ, ເພິ່ນກໍໃຫ້ຄຳຕອບ. ເມື່ອເຮົາບໍ່ຈື່ໝົດ ເຮົາກໍເອົາປຶ້ມເອົາບິກມາຈົດມາຂຽນໄວ້ ແລ້ວກໍໄປທ່ອງໄປພິຈາລະນາ ທຸກເຊົ້າທຸກຄ່ຳທຸກແລງ ຈົນວ່າທຳມະຕົວນັ້ນຈະເຂົ້າໃຈຈົນເລິກເຊິ່ງ. ເມື່ອເຂົ້າໃຈແລ້ວ ຄວາມສຸກມັນຈະບັງເກີດຂຶ້ນຈາກເຮົາເນາະ. ສີ່ ການປະຕິບັດສົມຄວນແກ່ທຳ. ການທີ່ເຮົາເອົານຳຫຼັກຄຳສອນຂອງພະຜູ້ມີພະພາກເຈົ້າທີ່ເວົ້າມາ ເອົາໄປປະພຶດປະຕິບັດເນາະ, ໄປປະຕິບັດ. ເມື່ອປະຕິບັດແລ້ວກໍເຜີຍແຜ່, ເມື່ອເຜີຍແຜ່ຄຳສອນເຈົ້າ ຊັກຊວນຜູ້ທີ່ບໍ່ມີສັດທາໃຫ້ມາຕັ້ງຢູ່ໃນສັດທາ, ຊັກຊວນຜູ້ທຸສິນໃຫ້ມາຕັ້ງຢູ່ໃນສິນ, ຊັກຊວນຜູ້ມີຈາກຄວາມຂີ້ຕະໜີ້ຂີ້ໜຽວ ໃຫ້ມາຕັ້ງຢູ່ໃນຈາຄະສຳປະທາ, ຊັກຊວນຜູ້ມີປັນຍາຊາມ ໃຫ້ມາຕັ້ງຢູ່ໃນປັນຍາເລີດ. ອັນນັ້ນຜູ້ທີ່ວ່າຊັກຊວນ ແລະ ເຂົ້າໃຈໃນຄຳສອນເຈົ້າ ແລະ ໄປພາກັນປະພຶດປະຕິບັດແນວທາງເຈົ້າທຸກວັນທຸກເຊົ້າທຸກແລງ ເພື່ອບໍ່ໃຫ້ເວລານັ້ນສູນເປົ່າ, ບໍ່ໃຫ້ເວລານັ້ນສູນຫາຍໄປ. ການເຮົາປະຕິບັດທຸກເຊົ້າທຸກຄ່ຳທຸກແລງທຸກຄືນທຸກເວລາບໍ່ໃຫ້ຂາດ, ອັນນັ້ນປະໂຫຍດດ້ວຍຄວາມເຮົາບໍ່ເປັນຄົນບໍ່ປະໝາດເນາະ, ເຮົາບໍ່ປະໝາດເນາະ. ອັນນີ້ແຫຼະເພິ່ນເອີ້ນວ່າ ພະຜູ້ມີພະພາກເຈົ້າວ່າ ການປະຕິບັດສົມຄວນແກ່ທຳເນາະ. ອັນນີ້ກໍທຳມະເອົາມາກ່າວມື້ນີ້ກໍສອງຂໍ້ເນາະ. ເຮົາຫວັງວ່າແມ່ອອກຍາດໂຍມທັງຫຼາຍ ຄູບາອາຈານທັງຫຼາຍໄດ້ຟັງ ເພື່ອຈະໄດ້ນຳໄປຄິດພິຈາລະນາທຳມະເລື່ອງນີ້ ເພື່ອຈະໄດ້ເປັນປະໂຫຍດແກ່ໂຕເອງ ແລະ ຄົນອື່ນ ແລະ ຄົນລຸ້ນຫຼັງຕໍ່ໄປ. ເຮົາເຜີຍແຜ່ໃນຄຳສອນພະເຈົ້າໃຫ້ຫຼາຍ, ບໍ່ໃຫ້ຄຳສອນເຈົ້າຈາງຫາຍ, ເພື່ອຈະໄດ້ເປັນປະໂຫຍດ ຄ ວາມສຸກຕໍ່ໄປເນາະ. ຂໍອະນຸໂມທະນາບຸນກຸສົນຜູ້ໃດເຂົ້າມາຟັງ ຈົ່ງມີຄວາມສຸກຄວາມຈະເລີນ ປາດຖະໜາສິ່ງໃດໃຫ້ໄດ້ປາດຖະໜານັ້ນ ຈົ່ງສຳເລັດປະການໃນປະພຶດປະຕິບັດສົມຄວນແກ່ທຳ ໃນຄຳສອນຂອງພະຜູ້ມີພະພາກເຈົ້າ. ຂໍທ່ານທັງຫຼາຍພົ້ນທຸກໃນເລື່ອງທີ່ການໄດ້ຟັງຄຳສອນເຈົ້າທຸກຄົນເທີ້ນ. ສາທຸ.